ມາເບິ່ງກ້ອງໃຫ້ອ້າຍນີ້ ເຫັນຢູ່ບໍ່? ເຫັນຢູ່. ເຫັນບັດສອງບໍ່? ແຈ້ງ ແຈ້ງເນາະ. ໂທລະສັບໃໝ່ໄປຈັກ ຫາໂທລະສັບເກົ່າ ບໍ່ມີໂທລະສັບໃໝ່. ສະບາຍດີເດີພີ່ນ້ອງເດີ. ພໍດີຕອນນີ້ກະບ່າວລີນັ່ງຢູ່ເຮືອນນ້ອງໆເພິ່ນນີ້ແຫຼະ ນ້ອງໂບ ນ້ອງເບວ ພີ່ນ້ອງ. ແລ້ວກະພໍດີເອື້ອຍເພິ່ນມານັ່ງຫຼິ້ນນຳ ທັງແມ່ນ້ອງໂບ ຫຼືວ່າແມ່ນ້ອງເບວເນາະ. ຫຼາຍຄົນກໍອາດຊິຍັງບໍ່ທັນຮູ້ຈັກ ບ່າວລີເອງກໍຫາກໍໄດ້ຄຸຍກັບລາວ ກະຄຸຍຜ່ານໆ ຍັງບໍ່ໄດ້ຖາມເລື່ອງລາວຫັ້ນນະ ວ່າຢູ່ກິນກັນແນວໃດແບບໃດ ຖາມແຕ່ນ້ອງໆເພິ່ນ ຍັງບໍ່ໄດ້ຖາມເອື້ອຍລາວ ເພາະວ່າເອື້ອຍລາວນີ້ກະ ທາງຜູ້ຜົວຫາກະຈາກໄປຫວ່າງບໍ່ດົນນີ້ ພໍເດືອນແລ້ວບໍ່? ເອື້ອຍ ໄດ້ພໍເດືອນແລ້ວບໍ່? ປະມານວັນທີ 6 ເດືອນນີ້ກະຄົບເດືອນໜຶ່ງເພິ່ນເສຍ. ອີກ 3-4 ມື້ເນາະ ມື້ນີ້ກໍຫາກໍວັນທີ 2 ເນາະ ພີ່ນ້ອງເນາະ. ເດີ ຂໍອະນຸຍາດເດີ ຕົວນີ້ເປັນມີເສື້ອໝ່ອງໃດກໍໄດ້. ແລ້ວກໍມານັ່ງເວົ້ານຳ ນ້ຳຕາໄຫຼໄປນຳ ກໍເຂົ້າໃຈແຫຼະ ມັນຍັງບໍ່ດົນເດ້ພີ່ນ້ອງ. ກໍເລື່ອງ ມັນເປັນເລື່ອງການສູນເສຍແບບບໍ່ມີໃຜຢາກໃຫ້ມັນເກີດຫັ້ນນະ. ແມ່ນ ແຕ່ວ່າມັນກະ ມັນເກີດຂຶ້ນແລ້ວກໍບໍ່ຮູ້ຊິວ່າເຮັດ ບໍ່ຮູ້ຊິເຮັດແນວໃດ. ເປັນໄປແລ້ວກໍແກ້ໄຂບໍ່ໄດ້. ມີແຕ່ອົດຫັ້ນແຫຼະເນາະ ມີແຕ່ອົດທົນຫັ້ນແຫຼະ ບໍ່ຮູ້ຊິເຮັດຈັ່ງໃດ. ເພາະວ່າກະມາຖ່າຍຄລິບນ້ອງໂບເພິ່ນກະ ບ່າວລີເອງກະເຫັນນ້ອງເພິ່ນກະເສຍນ້ຳຕາເລື້ອຍຢູ່ ເພິ່ນກະຍ້ອນພໍ່ນີ້ແຫຼະ ຄິດນຳພໍ່ກໍເຂົ້າໃຈແຫຼະ ເພິ່ນກໍ ມັນທຳໃຈຍາກ. ມັນທຳໃຈຍາກແຫຼະ ມັນແບບຈັກຊຶກ ມັນເວົ້າຍາກນະ ພີ່ນ້ອງທີ່ເຄີຍພໍ້ກໍໜ້າຊິຮູ້ຢູ່ດອກພີ່ນ້ອງແຫຼະ ມັນແບບ ເວົ້າຍັງບໍ່ອອກເລີຍ ບ່າວລີ. ເພິ່ນໄປແບບວ່າໄປ ຄັນວ່າເພິ່ນເຖົ້າອີ່ຫຼີ ເພິ່ນໂຊຫຍັງ ເຮົາກໍຍັງຊິ ອາລົມກໍຊິອີກແບບໜຶ່ງນະ. ແມ່ນໆ ແຕ່ວ່າອັນນີ້ພັດ ເພິ່ນວ່າຍັງອາຍຸກໍຍັງນ້ອຍຢູ່ນະ. ຈັກປີອາຍຸລາວ? 53 ປີ. ກໍຄົນຍັງແຂງແຮງຢູ່ນະ. ແມ່ນ ບໍ່ໄດ້ເຄີຍເຈັບເຄີຍເປັນຫຍັງ ບ່າວລີ. ໄປວຽກໄປງານປົກກະຕິທຸກມື້ ແຕ່ລະມື້ກໍໄດ້. ຄັນວ່າບໍ່ໄດ້ໄປກໍຢູ່ເຮືອນ ຢູ່ກັບລູກວ່າຊັ້ນຊະ ຫຍອກລູກ ເວົ້ານຳລູກແຫຼະ. ເມຍໄປວຽກກໍເຮັດກິນກັບລູກຖ້າຢູ່ເຮືອນຫັ້ນນະ. ຖາມແມ່ຊິກິນຫຍັງ ແມ່ຊິກິນຫຍັງ ໂທຫາບ່ອນເຮັດວຽກພຸ້ນ ແລ້ວກໍພາລູກໄປຕະຫຼາດແຫຼະ ຊື້ຂອງກິນມາ ແລ້ວກໍເຮັດສອງພໍ່ລູກນະ. ສ່ວນຫຼາຍນະກໍຜູ້ນ້ອຍນີ້ແຫຼະເຮັດກິນກັບພໍ່ ຜູ້ເອື້ອຍກໍຢູ່ເຮືອນ ເຮັດຫັ້ນເຮັດວຽກແນວອື່ນ. ເຮັດຫຼັກນະແມ່ນລູກຫຼ້າກັບພໍ່ນີ້ແຫຼະ. ນາງໂບຫັ້ນ ນ້ອງໂບຫັ້ນເນາະ. ເຮັດກິນເຮັດຢາກຖ້າແມ່ ຖ້າແມ່ເຖົ້າພໍ່ເຖົ້າ ບາງທີກໍແມ່ເຖົ້າເຮັດແລ້ວກໍແລ້ວ ກໍມື້ໃດແມ່ເຖົ້າບໍ່ເຮັດແລ້ວກໍພໍ່ກັບລູກເພິ່ນນັ້ນແຫຼະເຮັດ ກໍແບ່ງກັນ. ຈັກໜ້ອຍໃຫ້ໂບມາຫາ ຈັກໜ້ອຍກໍໄດ້. ຂໍໂທດເອື້ອຍ ເອື້ອຍຊື່ແນວໃດ ຊື່ເຈົ້າ? ຊື່ລິນບໍ? ຊື່ແມ່ງ. ເອື້ອຍແມ່ງ ເອື້ອຍແມ່ງ. ອາຍຸເທົ່າໃດລະປີນີ້? 44 ປີ. ກໍຍັງບໍ່ຫຼາຍ. ອໍ ສະແດງວ່າລາວອາຍຸຫຼາຍກວ່າເຈົ້າ. ແມ່ນ ຫ່າງກັນຫຼາຍ. ລາວ 50 ປາຍ ເກືອບໆ 10 ປີຢູ່ໄດ້ເນາະ. ແມ່ນໆ ຫ່າງກັນເກືອບ 10 ປີ. ປັດຈຸບັນນີ້ເອື້ອຍເຮັດຫຍັງ ເຮັດງານຫຍັງ? ໄປເຮັດໂຮງງານຢາສູບນຳເພິ່ນນັ້ນແຫຼະ ໄປປາດຢານຳເພິ່ນນະ ແຕ່ວ່າບໍ່ໄດ້ເຮັດນຳເພິ່ນເລີຍ ແບບເພິ່ນຮັບຈ້າງເຮັດໄລຍະສັ້ນ 3 ເດືອນ ຄັນຢາຫຼາຍກໍປະມານ 4 ເດືອນ ໝົດໃບຢາແລ້ວເຮົາກໍໄດ້ຢາ ປະມານນີ້. ຢູ່ໃກ້ໆນີ້ເນາະ. ແມ່ນ ໂຮງງານຢາສູບເຮົາຊິ ໂຮງງານຢາສູບທາງເມືອເຮືອນສະຫວັນເຮົານີ້ແຫຼະ ໃກ້ໆ. ພີ່ນ້ອງຜ່ານເສັ້ນສະຫວັນຊິເຫັນຢູ່ດອກ ຢູ່ຫຼັກ 26 ນີ້ ຢູ່ຫຼັກ 26 ແລ້ວເນາະ. ແມ່ນໆ ໃກ້ໆນີ້ນະພີ່ນ້ອງເອີຍ. ຫຼັກ 26 ເຮົານີ້. ອໍ ຄວາມໝາຍນີ້ເຈົ້າເຮັດຊ່ວງເພິ່ນເລັ່ງງານຊື່ໆ ເພິ່ນຢາກໄດ້ຄົນ. ແມ່ນ ຊົ່ວຄາວຊື່ໆ ວ່າງ່າຍໆ ບໍ່ໄດ້ເຮັດປະຈຳເນາະ. ບໍ່ ທຸກປີເພິ່ນຕ້ອງເຮັດແບບນີ້ຫັ້ນນະ. ເຈົ້າກໍເຮັດຄູ່ປີບໍ່? ເຄີຍໄປເຮັດຢູ່ຊ່ວງໜຶ່ງຫັ້ນ ເພິ່ນຈ້າງອັນນ່າຟັນຢາເນາະ ຟັນຢາແລ້ວກໍເລືອກໃບຢາ ເລືອກໃບຢາເພິ່ນກໍເລືອກ ແລ້ວບັດນີ້ເພິ່ນບໍ່ເລືອກ ບັດນີ້ຫັ້ນເພິ່ນໄປເລືອກເອົາຢູ່ສວນເລີຍ ແລ້ວມາເຂົ້າສາງຕີເລີຍ ບັດນີ້ເຄີຍໄປຢູ່. ໄລຍະສັ້ນ 3 ເດືອນເບິດເທົ່ານັ້ນແຫຼະ ຄັນວ່າເພິ່ນຈ້າງກະ ເບິດໃບຢາແລ້ວກະໄດ້ເຊົາ. ຊຸມື້ນີ້ກໍຍັງເຮັດຢູ່? ຕ່ວ່າມື້ນີ້ມັນເປັນວັນອາທິດເດ້. ແມ່ນ ເປັນວັນອາທິດ ແລ້ວເພິ່ນພັກ ລາວພັກ ພີ່ນ້ອງເນາະ. ສ່ວນຫຼາຍກະເຫັນມາ ມື້ບ່າວລີມາແລກໆ ກະໄດ້ຍິນນ້ອງເພິ່ນວ່າເຂົ້າກະ ຄືວ່າເລີກຈັກໂມງເກາະມື້ນັ້ນ? ກາງຄືນ ເລີກ 11 ໂມງກາງຄືນ. ໂອ້ ເລີກທ່ຽງຄືນພຸ້ນນະ ພີ່ນ້ອງເອີຍ. ແຕ່ວ່າສູ້ນະ ລາວກໍສູ້ແຮງພໍສົມຄວນຢູ່. ເພິ່ນວ່າຍັງມີເຫື່ອມີແຮງຢູ່ ແລ້ວກໍໄປຫາຊ່ອຍກັນຫັ້ນນະ ພໍໄດ້ຕື່ມກັນ. ຊ່ວງພໍ່ເພິ່ນຍັງ ກ່ອນເພິ່ນເປັນນີ້ ກໍເຈົ້າໄປແລ້ວ ໄປເຮັດແລ້ວແມ່ນບໍ່? ໄປ ໄປ ໄປແລ້ວ ໄປແລ້ວ. ໄປໄດ້ປະມານເດືອນສອງເດືອນນີ້ແຫຼະ ມາເດືອນທີສາມແລ້ວເພິ່ນກໍເກີດອຸບັດຕິເຫດ. ຜູ້ນີ້ຫັ້ນແມ່ນ້ອງໂບ ນ້ອງເບວ ແລ້ວກະຜູ້ພໍ່ເພິ່ນຫັ້ນ ເພິ່ນຫາກະເສຍຊີວິດ ເກີດອຸບັດຕິເຫດ ພີ່ນ້ອງເອີຍເນາະ. ເລົ່າໃຫ້ເຮົາຟັງໃໝ່ອີກບາດໜຶ່ງແດ່ ເພິ່ນໄປເກີດອຸບັດຕິເຫດຢູ່ໃສແບບໃດ? ໂອ້ ເພິ່ນໄປເຈາະນ້ຳຢູ່ສະຫວັນ ໄປເນາະ ເຈາະນ້ຳຢູ່ສະຫວັນ ແລ້ວລົດຂອງຫົວໜ້າເພິ່ນປະໄວ້ເຮືອນເພິ່ນຢູ່ເຊໂນ. ໂດຍ ໂດຍ. ແລ້ວກໍຂີ່ລົດແຕ່ສະຫວັນນີ້ເມືອເຊໂນພຸ້ນ ແລ້ວກໍຈັ່ງໄດ້ຂີ່ລົດຈັກຕົວເອງນະມາເຮືອນມື້ນັ້ນ. ໂດຍ. ມາເຮືອນແລ້ວພັດບໍ່ຮອດເຮືອນຊ້ຳ ບາດນີ້ຫະ ພັດມາເກີດອຸບັດຕິເຫດຢູ່ຫ້ວຍໜອງສິມນີ້ກ່ອນ ປະມານ 9 ໂມງນີ້ແຫຼະ ເພິ່ນໂທມາວ່າ ລົດຕຳພໍ່ເຈົ້າເດີນາງໂບ ວ່າຊີ້ນະ. ນາງໂບກໍເອີ້ນໃສ່ແມ່ກັບນາງເບວແລ້ວ ແລ້ວກໍພາກັນໄຫ້ອອກມາແຕ່ຫ້ອງພຸ້ນແຫຼະ. ສາມແມ່ລູກກໍຂີ່ລົດຈັກໄປເບິ່ງ ພັດຂ້ອຍລະແນມເບິ່ງແຂນ ບາດນີ້ຫັ້ນ ເຂົາວ່າແມ່ນບໍ່ຜົວເຈົ້າ ວ່າໄປເຫັນແຂນຜົວ ບັດຂ້ອຍຜູກຝ້າຍຜູກແຂນໃຫ້ລາວ ຂ້ອຍເມືອສາລະວັນເດ້ເນາະ ຂ້ອຍລະເອົາມາຜູກໃຫ້ ຍັງຢູ່. ເພິ່ນປົກໜ້າໄວ້ບໍ່ ຫຼືຈັ່ງໃດ? ບໍ່ ບໍ່ໄດ້ປົກໃດ ລາວກໍນອນໝູບໃສ່ກັບ ເພິ່ນໝູບ ເພິ່ນໝູບ ໝູບຄາກັບລົດຢູ່ນະ ມືເບື້ອງໜຶ່ງພັດໄວ້ຈັ່ງຊີ້ ໜ້າພັດອວຍໄປພຸ້ນ ຂາພັດຫັກ ແລ້ວກໍພັບມາຈັ່ງຊີ້. ຂາຫັກ ຂາຫັກຫັ້ນພັບມາຈັ່ງຊີ້ເລີຍ ຂາຄືກົບຄືຂຽດນີ້ຊະ ເບົາຫຼີເອີຍ ເວົ້າຈັ່ງຊີ້ແຫຼະ. ເລືອດຫັ້ນກໍໄຫຼອອກ ບາດນີ້ແລ້ວຂ້ອຍໂທຫາອາວ ບາດນີ້ ໂດຍ ອາວເອີຍ ວ່າມາເບິ່ງດູວ່າລົດຕຳລຸງເຈົ້າໃດ ວ່າດຽວນີ້ຫັ້ນນະ ມາໄວໆ ວ່າກໍໂທຫາອາວ ຫາອາວ ລາວກໍເອົາລົດມາເອົາໂລດ ເຂົາລະວ່າ ເອົ້າ ເຈົ້າຄືອຸ້ມອັນນ່າລາວຂຶ້ນລົດ ວ່າ ຜູ້ນ້ອງເຂີຍວ່າ ລຸງຂ້ອຍ ວ່າຊີ້ນະ ອຸ້ມຂຶ້ນແລ້ວກະ ປ້າຂຶ້ນລົດ ວ່າ ຂ້ອຍກໍຂຶ້ນ ຂ້ອຍກໍອຸ້ມເອົາລາວ ເລືອດຫັ້ນໄຫຼເຕັມເບິດແລ້ວ ຂ້ອຍເປັນໂຕນີ້ ອຸ້ມເອົາ ເອີ້ນລາວ ລາວກໍບໍ່ຕີງເລີຍ ເບົາຫຼີ. ສະຫຼົບແລ້ວ ເບິດສະຕິແລ້ວ ເບິດສະຕິເລີຍ ເອີ້ນລາວວ່າ ພໍ່ເບວ ພໍ່ເບວ ວ່າ ເຈົ້າມືນຕາເບິ່ງຂ້ອຍແດ່ ວ່າ ລາວກໍມິດ ບໍ່ມີຄວາມຕອບສະໜອງຫຍັງເລີຍ ນາງໂບກໍນັ່ງທາງໜ້າ ນາງເບວກໍໄດ້ ເລືອດຫັ້ນເບິດເລີຍ ເຕັມເບິດເລີຍໃນເສື້ອໃນແພນີ້. ເວົ້າຂໍອະນຸຍາດຊະ ເບົາຫຼີເອີຍ ຈົນແຫ້ງຄາກະໂຕເລືອດລາວຫັ້ນນະ ເອົາລົງໂຮງໝໍ ບໍ່ມີເວລາຊິອາບນ້ຳເລີຍນະ ແລ່ນນຳຄົນເຈັບນະ ກັບອາວນະ. ບໍ່ຈັກແນວເຮັດເລີຍຫຍັງວະ. ໄປໂຮງໝໍໃດກ່ອນ? ໄປໂຮງໝໍ 109 ກ່ອນ ໂຕໃກ້ນີ້ກ່ອນເນາະ. ແມ່ນ ເພິ່ນໄປປະຖົມພະຍາບານ ໄປຫຍິບ ໄປມັດຂາດາມຂາໃຫ້ກ່ອນ ແລ້ວຈຶ່ງໄດ້ລົງໂຮງໝໍສະຫວັນ. ລົງໂຮງໝໍສະຫວັນໄດ້ຄືນໜຶ່ງ ແລ້ວບັດນີ້ທ່ານໝໍເພິ່ນລົງມາໃສ່ຢາໃຫ້ ແລ້ວເວົ້າວ່າ ຮັບບໍ່ໄດ້ ວ່າຊີ້ແຫຼະ ເຮັດບໍ່ໄດ້ແລ້ວ ວ່າເຄສນີ້ຫັ້ນ ເພິ່ນເວົ້າຈັ່ງຊີ້. ແຕ່ວ່າສຸເຈົ້າມີທາງບໍ່ ເພິ່ນຖາມ ຢາກເອົາໄປທາງໃດຕໍ່ບໍ່ ແຕ່ຂ້ອຍຊິສົ່ງໃຫ້ ເພິ່ນເວົ້າຈັ່ງຊີ້ນະ. ກໍເລີຍອ້າຍເອື້ອຍນ້ອງຫຼາຍຄົນຕັດສິນໃຈເອົາໄປມຸກວ່າ. ໄປມຸກຈັກຄືນຫັ້ນ? ໄປມຸກປະມານຫົກຄືນ ເກືອບອາທິດໜຶ່ງເນາະ. ເບິດເທົ່າໃດຫາ ຈື່ຢູ່ບໍ່? ເສຍຄ່າໃຊ້ຈ່າຍຢູ່ມຸກ ປະມານຄ່າວໆແສນນັ້ນແຫຼະ. ເປັນແສນນີ້ແຫຼະນະພີ່ນ້ອງ. ເປັນແສນກໍບໍ່ໄດ້ມີເງິນແຫຼະເນາະ ໄປກູ້ໄປຢືມເພິ່ນມານຳ ເບົາຫຼີເອີຍ ເຮັດແນວໃດ? ເພາະວ່າເຮົາກໍຢາກເນາະ ເພິ່ນກໍຢາກໃຫ້ຍັງຫັ້ນແຫຼະ ເຮົາກໍໄດ້ເນາະ ເຮັດແນວໃດ ເອົາໄປມັນສຸດໆ. ແຕ່ຫຼັງຈາກອັນເຈົ້າໄປມຸກແລ້ວກະເອົາກັບມາແຫຼະ ຄືໄດ້ຍິນວ່າໄປວຽງຕໍ່ແມ່ນບໍ່? ແມ່ນ ນ້ອງເພິ່ນເລົ່າສູ່ຟັງ. ເພາະວ່າຢູ່ມຸກຫັ້ນເນາະ ເຮົາຄ່າໃຊ້ຈ່າຍມັນຫຼາຍໂພດ ເບົາຫຼີ. ບາດນີ້ກຳລັງຊັບເຮົາມັນພັດບໍ່ພໍ. ໂດຍ ໂດຍ. ກໍເລີຍວ່າຂໍທ່ານໝໍເພິ່ນວ່າຂໍຍຸຕິການຮັກສາ ທ່ານໝໍເອີຍ ວ່າຊິເອົາກັບບ້ານ ເພິ່ນວ່າກໍໄດ້ ບໍ່ເປັນຫຍັງ ເພິ່ນວ່າຊີ້. ກໍເລີຍວ່າໂທຫາທ່ານໝໍຢູ່ວຽງ ນ້ອງເຂີຍເພິ່ນຮູ້ຈັກກັບທ່ານໝໍຢູ່ວຽງແຫຼະ ທ່ານໝໍວ່າ ສົ່ງອັນລາຍຊື່ຄົນໄຂ້ມາ ລະວ່າສົ່ງມາໃຫ້ເບິ່ງເດີ ເພິ່ນກະເບິ່ງ ແລ້ວເພິ່ນວ່າ ເອົາຂຶ້ນມາ ວ່າຊີ້ນະ. ກໍເລີຍເອົາຂຶ້ນວຽງ ຂຶ້ນວຽງໄດ້ບໍ່ພໍຮອດມື້ຊ້ຳນະ ຄືສຸຂ້ອຍເມືອຕອນກາງຄືນເນາະ ປະມານ 7 ໂມງແລງ ອອກແຕ່ໂຮງໝໍ 109 ມານອນໂຮງໝໍ 109 ຄືນໜຶ່ງ ມື້ດຽວຕໍ່ມາແລ້ວກໍເອົາຂຶ້ນວຽງ ຂຶ້ນວຽງພໍດີອອກແຕ່ໂຮງໝໍ 109 ເຮົາປະມານ 8 ໂມງ 8 ໂມງປາຍ ຮອດວຽງຈັນ 5 ໂມງ 17 ນາທີຕອນເຊົ້າ. ເບິດຄືນເລີຍ. ແມ່ນ. ຖືວ່າກັບພາລາວໄປນະ ຝົນຕົກຕະຫຼອດທາງເລີຍ ບ່າວລີເອີຍ. ໂດຍ ໂດຍ. ແຕ່ມື້ເປັນວ່າຊັ້ນຊະ. ໂດຍ ຝົນຕົກ. ແມ່ນແລ້ວ ຊ່ວງນັ້ນຊ່ວງຝົນລິນ. ແມ່ນ. ເອີ ແມ່ນຢູ່. ເອົາຂຶ້ນເມືອວຽງກະ ເພິ່ນກະເວົ້າເລື່ອງອາການກະແບບດຽວກັບມຸກເລີຍ ເພິ່ນວ່າ ກະທຳໃຈເດີ ເພິ່ນກະບອກຈັ່ງຊີ້ ທ່ານໝໍໃຫຍ່ກະໄດ້ 50-50 ນາງເອີຍ ລາວວ່າ. ຈັກຊິເຮັດແນວໃດແລ້ວ ເພິ່ນເວົ້າແບບນີ້ແລ້ວກະໄດ້. ແລ້ວລາວຫັ້ນເບິດສະຕິຢູ່ພຸ້ນບໍ່ ຢູ່ວຽງ? ກະໃສ່ອົກຊີມາ ເພິ່ນກະມາເບິດພີ້ແຫຼະ. ກະໃສ່ອົກຊີແລ້ວມາເບິດຢູ່ເຮືອນພີ້ເນາະ. ແມ່ນ. ຢາກເວົ້ານຳລູກນຳເມຍກະບໍ່ໄດ້ເວົ້າ. ບໍ່ໄດ້ສັ່ງລາ. ບໍ່ໄດ້ສັ່ງ ບໍ່ໄດ້ລາຫຍັງເລີຍ ເວົ້າບໍ່ໄດ້ ເພາະວ່າຖອດເຄື່ອງຫາຍໃຈບໍ່ໄດ້ເດ້ ບ່າວລີ. ໃສ່ເຄື່ອງຊ່ວຍຫາຍໃຈຕະຫຼອດ ຄັນຄືຢູ່ມຸກກະ ໂດຍ ໃສ່ເຄື່ອງຊ່ວຍຫາຍໃຈຢ່າງດຽວ. ໂດຍ ລາວຫັ້ນຂີ່ລົດຈັກ ຂີ່ລົດ ແມ່ນ ມໍເຕີໄຊ ແມ່ນ ແລ້ວໄປຊົນກັບລົດ. ເຂົາໄດ້ຂີ່ລົດຕັດໜ້າລາວໄປເລີຍ ລົດໃຫຍ່ ແລ້ວລົດໃຫຍ່ຂວາມເລນໄປໃສ່ລາວເລີຍ ລາວກໍຂີ່ມາແຕ່ທາງເຊໂນ. ໂອ້ ສູ່ຄົນສູ່ຂີ່ຖືກທາງ ແຕ່ວ່າຮອດໝ່ອງຕຳກັນຊົນກັນ ພັດລົດໃຫຍ່ນີ້ມັນຂວາມເລນໄປໃສ່ລາວເລີຍ. ແຊງບໍ່ ຫຼືຈັ່ງໃດເນາະ? ຈັງຫວະ ຈັງຫວະແຊງບໍ່? ໄປເຫັນລະ ອ້າວ ວ່າລົດໃຫຍ່ຄືມາຢູ່ເບື້ອງນີ້ ວ່າໄປຄົນລະຖືກທາງ. ມາເຫັນສະພາບນະ ຄືກົບຄືຂຽດນີ້ແຫຼະ ບ່າວລີ ຄົນກັບລົດຄາກັນເລີຍ ອັ່ງຍ່າງເລີຍ ຕີນລົດທາງໜ້າກະຫັກໝຸ່ນອອກໄປໝົດ ຄົນກະ ຄືວ່າລົດຈັກລາວ ອັນຄູ່ໃຈລາວວ່າຊັ້ນຊະ ລາວບໍ່ປະບໍ່ຖິ້ມຫັ້ນແຫຼະ ບ່າວລີເອີຍ. ຢູ່ໃສລົດ? ນອນໃສ່ກັບລົດເລີຍ. ມັນໝຸ່ນບໍ່ຫາລົດ? ລົດຍັງຢູ່ປົດຕຳຫຼວດໝົດເລີຍນະ. ອໍ ທາງໜ້າກະໝຸ່ນໝົດນະ ທາງໜ້າກະໝຸ່ນໝົດ. ໂອເຄ ໄປເຫັນກະໂບເບວແມ່ແລ້ວ ຈົນຢາກເປັນລົມພຸ້ນແຫຼະ ເຂົາກະດຶງໄວ້ ກະຕັ້ງສະຕິ ເບິດສະຕິແລ້ວ. ຕັ້ງສະຕິໄດ້ແລ້ວ. ແມ່ນ ພໍ່ເບິດສະຕິແລ້ວ ຜູ້ແມ່ນີ້ກະຈົນຢາກເປັນລົມພຸ້ນແຫຼະ ແລ້ວກະເຂົາ ໝູ່ໃນຫັ້ນແຫຼະ ຮູ້ຈັກກັນ ແລ້ວເຂົາກະເລີຍມາໂຈມເອົາໄວ້ ກະເລີຍຍ່າງ ເປັນເງິນເປັນໂທລະສັບຫຍັງ ໂທລະສັບຫັ້ນເຂົາໂທແລ້ວ ແລ້ວເຂົາເອົາປະໄວ້ໃນໜ້າລົດ ລາວຍັງໃຕ້ແຟດໂທລະສັບນະ ເປັນເງິນເປັນຄຳລາວຫັ້ນສະໝົດນະ ແລ້ວເຂົາເກັບມາກອງໄວ້ໃສ່ຕໍ່ໜ້າລາວຫັ້ນໄວ້ໃຫ້. ແລ້ວເຂົາລະວ່າ ອັນ ເກັບເອົາເດີແມ່ນາງເບວ ວ່າເງິນລາວຫັ້ນວ່າ ຂ້ອຍກະເກັບເອົາມາ ຂ້ອຍກະໄປໃຊ້ຈ່າຍຄ່າຢົມຄ່າຢາລາວໝົດ. ເຄື່ອງຂອງຖືວ່າສະເອົາໝົດເລີຍ ລາວເອົາໃສ່ກະຕ່າລົດມາ. ຄວາມໝາຍຫັ້ນນະ ລົດຕູ້ຄອນເທນເນີບໍ່ ເຈົ້າວ່ານະ? ແມ່ນໆ ແລ້ວມາປະສານກັບລົດຈັກ ພີ່ນ້ອງ ມັນແລ້ວ ໂອ້ ແລ້ວບັດນີ້ຫັ້ນລຸງແລະ ອັນ ຖ່າຍຮູບອັນລໍ້ລົດຫວຽດນຳໃຫ້ເບິ່ງ ສົ້ງທີ່ລາວຂາດນະ ມັນຍັງຕິດ ຢູ່ໃນຫັ້ນຢູ່ ຕິດກັບນັອດລົດຫວຽດຫັ້ນໄວ້ຢູ່ ສົ້ງລາວຫັ້ນນະ. ໂອ້ຍ ຂ້ອຍວ່າບໍ່ໃຫ້ລາວເສຍຊີວິດແນວໃດ ຂ້ອຍວ່າແບບນີ້. ຂານີ້ຫັກທີ່ໄດ້ບໍ່ລີ ຫັກ ຫັກ ມັນຈັ່ງພັບໄດ້ຄືນຫຼັງເລີຍ. ຕີນນີ້ຖືວ່າຈີກອອກເບິດເລີຍ ອັນນີ້ ຫູນີ້ກໍຈີກ ແລ້ວກໍມັນໄປ ເຂົາຕັດ ເຂົາສ້ອມໃໝ່ເໝິດຫົວລາວ. ເວົ້າຂໍອະນຸຍາດນຳເດີ ແຂ້ວລາວນີ້ນະ ບໍ່ລີ ກໍຊິເຫັນມື້ນັ້ນໄປມຸກເນາະ ໄປມຸກແລ້ວເຂົາໃສ່ເສື້ອເຄື່ອງຊ່ວຍຫາຍໃຈ ຂ້ອຍລະແມ່ນຫຍັງ ຂ້ອຍໄປເບິ່ງຄັກ ມັນຫາກບໍ່ໄດ້ຫັກອອກເປັນເຫຼັ້ມແຂ້ວ ມັນຫ້ຽນອອກເລີຍ ບໍ່ລີ ອັນນີ້ນະ. ຫ້ຽນທັງລຸ່ມທັງເທິງ ຄືແບບແຂ້ວເຮົາຫຍ້ຳຫຍັງແລ້ວມັນແຕກ ມັນບິນ ມັນອີ່ຫຍັງໄປ ມັນບິນອອກຫັ້ນນະ. ໂອ້ຍ ມາເຫັນຜົວນະກະ ໂອ້ຍ ຈະແມ່ນວ່າອີ່ຕົນເດ້ເນາະ ວ່າທຳໃຈບໍ່ໄດ້ ກັບອານະ ເຂົ້າໄປແລ້ວກະກັ້ນໃຈ ແລ້ວອອກມາແຕ່ຫ້ອງ ແລ້ວກະພາກັນໄຫ້ ແລ້ວກອດກັນໄຫ້ ຈັກຊິໄດ້ອີ່ຕົນຜົວກະປານນີ້ວ່າ. ເປັນກະເປັນໜັກແທ້ໜັກວ່າເນາະ ອາເນາະ ວ່າຈົມຢູ່ມຸກຫັ້ນໄດ້ແຕ່ກອດຄໍກັນໄຫ້ຫຍັງວ່າ ສອງເອື້ອຍນ້ອງນະ ມັນບໍ່ມີໃຜເດ້. ຄືເວົ້າງ່າຍໆ ຕັ້ງແຕ່ລາວເກີດອຸບັດຕິເຫດແລ້ວກະ ລາວບໍ່ມີໂອກາດໄດ້ເວົ້າຫຍັງເລີຍ ບໍ່ ມີແຕ່ຄັນເຮົາຮູ້ເມື່ອ ມີແຕ່ເຮົາມືນຕາແບບຊີ້ ມີແຕ່ໄດ້ເວົ້າເທື່ອດຽວ ແຕ່ວ່າເວົ້າບໍ່ອອກສຽງ. ມື້ນັ້ນຂ້ອຍພັດບໍ່ໄດ້ຢູ່ນຳເພິ່ນ ພໍດີທ່ານໝໍໃຫຍ່ນະໂທໃຫ້ລຸງໄປນັດເວົ້າເລື່ອງຊິຜ່າຕັດເພິ່ນນີ້ແລ້ວ. ໂດຍ ແລ້ວມີແຕ່ໃຫ້ອານະເຝົ້າເພິ່ນ ແລ້ວພໍດີຄືຊິແມ່ນເຂົາຖອດອັນເຄື່ອງນັ້ນອອກໃຫ້ເພິ່ນ ເຂົາຊິອະນາໄມບໍ່ຈັ່ງໃດ ລາວລະເວົ້າວ່າ ກູຫັ້ນຢາກເມືອ ຫາກບໍ່ເວົ້າອອກສຽງ ເວົ້າແບບປາກແບບຕີງນີ້ນະ. ແລ້ວນ້ອງລະທັກຖ່າຍຄລິບມາໃຫ້ເບິ່ງ ເອື້ອຍວ່າລາວຢາກເມືອວ່າ ແນວໃດກໍຢາກເມືອມາຕາຍຢູ່ເຮືອນນະ ບໍ່ໃຫ້ເມຍເອົາໄປຕໍ່. ກໍດີໃຈແຫຼະເນາະ ວ່າຜົວເວົ້າໄດ້ ອັນ ຕິງໄດ້ສ່ຳນີ້ແລ້ວຫັ້ນນະ. ບັດນີ້ເຮົາຢູ່ມາ ຢູ່ມາ ມື້ທີສີ່ ມື້ທີຫ້າ ກໍອາການກໍຄົງທີ່ຄືເກົ່າ ບັດນີ້ບໍ່ດີຂຶ້ນເລີຍຫັ້ນນະ ເບົາລີເອີຍ. ເວົ້າເລື່ອງຜ່າຕັດມາ ບັດນີ້ຄ່າໃຊ້ຈ່າຍເຮົາມັນພັດສູງໂພດ ເຮົາພັດກຳລັງຊັບບໍ່ພໍ ກໍເລີຍຂໍຍຸຕິການຮັກສາເພິ່ນ. ໄດ້ເອົາກັບບ້ານ. ຊ່ວງນັ້ນຫັ້ນເພິ່ນຊິຜ່າໃຫ້ ເພິ່ນຊິຜ່າໃນສ່ວນໃດ? ເພິ່ນຊິຜ່າສ່ວນໃດ? ເພິ່ນຊິຜ່າສ່ວນກະດູກໄຂສັນຫຼັງຂອງໂຕນີ້ໃຫ້ ເພາະວ່າເພິ່ນຖືວ່າຕິງບໍ່ໄດ້ເລີຍນະ ຂາ ບ່າຫຍັງລົງມາຮອດຕີນ ຖືວ່າເປັນອຳມະພາດເບິດເລີຍນະ ເສັ້ນປະສາດໂຕໃດແບບວ່າຕິງບໍ່ໄດ້ເລີຍ. ຄັນເປັນສະໝອງບໍ່ ເປັນແຖວຄໍເຮົານີ້ຍັງຮັບຮູ້ໄດ້ໝົດ ເພິ່ນເວົ້ານະ ຄືວ່າສ່ວນໂຕນີ້ນີ້ມັນຕາຍເບິດເລີຍ. ຕອນນັ້ນ ຕອນທີ່ເພິ່ນວ່າຖ້າຜ່າແລ້ວມັນຫາຍບໍ່? ກໍ 50-50 ອີກ. 50-50 ເພິ່ນບໍ່ຟັນທົງວ່າຊິດີ. ບັດບວກເຈົ້າກຳລັງຊັບເຮົາກໍມັນບໍ່ໄຫວແດ່. ບໍ່ໄຫວ. ຖ້າຜ່າລົງໄປແລ້ວ ເພິ່ນເວົ້າວ່າ ກໍບໍ່ໄດ້ຟັນທົງໄດ້ວ່າ ເຮົາຕ້ອງລໍປາຕິຫານຢ່າງດຽວ ເພິ່ນເວົ້າວ່າ ລໍປາຕິຫານທີ່ວ່າ ເຮົາເອົານັອດໄປຈັບໂຕສັນຫຼັງນີ້ແລ້ວແຫຼະ ເສັ້ນປະສາດມັນຊິເປີດໃຫ້ເລືອດນີ້ເດີນຂຶ້ນສູ່ສະໝອງ ທຸກສ່ວນຂອງຮ່າງກາຍນີ້ໄດ້ບໍ່ ເພິ່ນວ່າ. ຖ້າວ່າມັນມີປາຕິຫານກໍຖືວ່າຄົນໄຂ້ນີ້ລອດ ເພິ່ນວ່າ ມີໂອກາດ ເພິ່ນເວົ້າຈັ່ງຊີ້ຫັ້ນນະ. ແຕ່ເຮົາມາເບິ່ງຄົນເຮົາແລ້ວ ແລ້ວມັນບໍ່ໄດ້ ຄືຊິບໍ່ໄຫວແລ້ວ. ບໍ່ໄຫວເລີຍ. ບັດນີ້ກັບປອດເຮົາກໍຕ້ອງໄດ້ເຈາະໃສ່ທໍ່ຕະຫຼອດບັດນີ້. ເອື້ອຍລະຂໍເພິ່ນມາບັດນີ້. ຂໍເພິ່ນມາ ມານອນໂຮງໝໍ 109 ເຮົານີ້ຄືນໜຶ່ງ ລໍຖ້າຂຶ້ນວຽງບັດນີ້. ແລ້ວເອົາຂຶ້ນວຽງ ຂຶ້ນວຽງໄປແລ້ວກໍຄືເກົ່າ. ຄືເກົ່າ ອາການເພິ່ນເວົ້າແບບດຽວກັນ. ກໍເລີຍລົມກັນກັບນ້ອງສາວເພິ່ນວ່າ ເຮົາກໍເອົາມາສຸດແລ້ວເນາະ ວ່າຈຳເປັນເນາະນ້ອງ ວ່າເຮັດແນວໃດ. ເອີ ຈຳເປັນແລ້ວເອື້ອຍເອີຍ ວ່າເຮົາກໍບໍ່ກິນແໜງ ເຮົາກໍບໍ່ໄດ້ຕິເຈົ້າ. ນ້ອງສາວເພິ່ນກໍໄດ້ ອ້າຍເອີຍ ນ້ອງເພິ່ນກໍບໍ່ໄດ້ຕິນ້ອງໃພ້ວ່າບໍ່ໄດ້ເບິ່ງໄດ້ແຍງ ເພິ່ນກໍວ່າຊີ້ຫັ້ນນະ. ພໍໃຈເຕັມໃຈວ່າບໍ່ໄດ້ປະໄດ້ຖິ້ມລູກເພິ່ນວ່າຊັ້ນຊະ ເຮົາກໍບໍ່ໄດ້ປະໄດ້ຖິ້ມຜົວເຮົາວ່າຊັ້ນຊະ. ເພາະວ່າສຸດຄວາມສາມາດ ສຸດກຳລັງເຮົາທີ່ເຮົາພາເຮັດໄດ້ ຖືວ່າໂຮງໝໍນີ້ໄປແບບຮອບເລີຍນະ ຖືວ່າແຕ່ເລີ່ມເປັນນະ ກໍແມ່ນບໍ່ໄດ້ຢູ່ເລີຍ ເບົາລີເອີຍ. ໂດຍ ໂດຍ ໄປໃຫ້ນ້ອງໂບມານັ່ງ ໄປບອກກັນ. ມັນກໍຊິຄ້າຍໆພໍ່ເຖົ້າ ພໍ່ເຖົ້າເບົາລີນີ້ແຫຼະ ພໍ່ເຖົ້າທັງເມຍແຫຼະ. ໂດຍ. ອັນນີ້ກໍເຮົາກໍ ອັນນີ້ກໍຍັງໜຸ່ມໆຄືກັນແຫຼະ ເຮົາກໍຫຼົບໄປຫຼົບມາກໍສຸດແລ້ວພີ່ນ້ອງ ສຸດແຕ່ຊິຮັກສາ ແລ້ວກໍໃສ່ອົກຊີມາ ແລ້ວກໍມາເສຍຢູ່ເຮືອນຄືກັນ ແລ້ວກໍຍັງໜຸ່ມໆຄືກັນເນາະ ແລ້ວກໍບໍ່ຮູ້ແນວຊິວ່າ ແຕ່ຄູ່ມື້ນີ້ເອື້ອຍກໍຍັງເຮັດງານ ສູ້ຄືເກົ່າ. ສູ້ຄືເກົ່າ ສູ້ໄປກັບລູກນີ້ແຫຼະ. ເຮັດໃດເພິ່ນບໍ່ຢູ່ ເຮົາຜູ້ຢູ່ເຮົາກໍສູ້ ເຮັດໃດສາວເບົາລີເອີຍ. ແຕ່ວ່າຕ່າງນັ່ງຫຼິ້ນນຳລາວກິນ ແລ້ວແບບ ເວົ້າງ່າຍໆ ກໍໄປເຮັດງານທັງນ້ຳຕານະ ບາງມື້ກໍແບບວ່າມັນຄິດມາແລ້ວມັນກໍໄຫ້ເນາະ. ໂດຍ ສະບາຍດີລະ. ຕີກັບຫົວໜ້າຈົນຖາມໄດ້ວ່າ ເປັນຫຍັງເດ້ແມ່ນາງໂບ ນາງເບວ? ບໍ່ເປັນຫຍັງວ່າ ເຮົາກໍຍິ້ມສູ້ໄປກັບວຽກເຮົາຫັ້ນນະ. ຕອນລາວຍັງນັ້ນ ລາວເປັນຊ່າງເຈາະນ້ຳເນາະ. ແມ່ນໆ. ຊ່າງເຈາະນ້ຳ. ແມ່ນ. ແລະເປັນຜູ້ຊາຍຄົນດຽວໃນເຮືອນອີກນະ ຕາມເບົາລີເບິ່ງ. ແມ່ນ ເປັນເສົາຫຼັກໃນເຮືອນວ່າ ເອື້ອຍນັ້ນມີລູກສາວສອງຄົນ. ແມ່ນ. ຜູ້ນີ້ລູກຫຼ້າເນາະ. ແມ່ນ. ຕອນ ເບິ່ງກ່ອນເດີ ຕອນພັດໄຊ ຕອນຜູ້ໃຫຍ່ມາຫາກັນນັ້ນນະກະ ລາວຍັງຢູ່ເດີຕອນນັ້ນເນາະ. ຢູ່ ຢູ່ ຍັງຢູ່ ຍັງຢູ່. ຕອນເຈົ້າໂຄດ ເພິ່ນເອີ້ນຫຍັງ ເຈົ້າໂຄດລຸງຕາ ທັງນ້ອງພັດໄຊ ທັງນ້ອງເບວມາຫາ ມາຮອດກັນຫັ້ນນະພີ່ນ້ອງ ແລ້ວກໍຍັງຢູ່ ເພິ່ນຍັງຢູ່ຢູ່ຕອນນັ້ນ. ລາວໄດ້ລູກສາວສອງຄົນ ແລ້ວກໍຜູ້ນັ້ນກໍຍັງຊິໄຄແດ່ ເພາະວ່າກຳລັງຊິມີຄອບຄົວແລ້ວ. ແມ່ນ. ຜູ້ເອື້ອຍຫັ້ນນະ. ເຮົາກໍບໍ່ຫ່ວງປານໃດນະ. ເພິ່ນຫ່ວງອີ່ຫຼີນະຜູ້ນີ້ແມ່ນບໍ່? ແມ່ນ. ເພາະວ່າມັນກະບໍ່ແປກຫຼອກທີ່ເຫັນນ້ອງໂບເພິ່ນໄຫ້ເລື້ອຍໆນະ ມາຟັງເອື້ອຍລາວເວົ້າແລ້ວແບບວ່າ ຜູ້ນີ້ກະຜູກພັນກັບພໍ່ຫັ້ນນະ ຜູກພັນກັບພໍ່ ແລ້ວກະລູກກັບພໍ່ໃຫ້ຄືຮູ້ຫັ້ນແຫຼະ ພີ່ນ້ອງເອີຍເນາະ. ແມ່ບໍ່ຢູ່ ກໍຢູ່ກັບພໍ່ປະມານນີ້ນະ. ເຮັດຢູ່ເຮັດກິນເຮັດຢາກຖ້າວ່າຊິ ຄັນແມ່ໄປວຽກກໍໄດ້. ຄືໄປເຮັດວຽກຢູ່ໃຕ້ຢູ່ເໜືອນຳແມ່ປ້ານະ ກະຢູ່ກັບພໍ່. ຢູ່ກັບພໍ່ ຢູ່ກັບແມ່ເຖົ້າ ມື້ໃດພໍ່ໄປວຽກກໍຢູ່ກັບແມ່ເຖົ້າ. ພໍ່ມາແລ້ວກໍຢູ່ກັບພໍ່. ເພິ່ນ ຂໍໂທດ ເພິ່ນຄືພໍ່ບໍ່ ຫຼືຄືຄົນນີ້ ໜ້າຕາເພິ່ນນີ້ ຄ້າຍໆເບິດ. ເຮົາ ພໍ່ ເຮົາພັດບໍ່ເຄີຍເຫັນເພິ່ນ. ຜູ້ຄືຫຼາຍນະແມ່ນເບວເດີ. ຄືພໍ່. ແມ່ນ. ຜູ້ນີ້ກໍຄືຢູ່ ແຕ່ວ່າບໍ່ສ່ຳເບວເພິ່ນນະ. ເບວນັ້ນພໍ່. ເພາະວ່າກະຍັງບໍ່ມີໂອກາດໄດ້ເຫັນ ແລະ ບ່າວລີກໍໄດ້ຍິນແຕ່ຂ່າວ ແຕ່ວ່າກໍຍັງບໍ່ໄດ້ ຊ່ວງວ່າລາວເສຍ ອັນຕອນນັ້ນກະບ່າວລີຍັງຢູ່ລາວໃຕ້ພຸ້ນ ຊ່ວງຝົນລິນໆຫັ້ນແຫຼະ. ແມ່ນແຫຼະ ຍັງຢູ່ພຸ້ນ ລົງໄປພາຄອບຄົວລົງລາວໃຕ້ ກະເຫັນຢູ່ ໄດ້ຂ່າວນ້ອງເພິ່ນຖ່າຍຄລິບຢູ່ວ່າພໍ່ເຖົ້າເສຍຫຍັງຫັ້ນນະ. ແຕ່ກະຍັງບໍ່ມີໂອກາດໄດ້ມາ ພີ່ນ້ອງເອີຍ. ກະປັດຈຸບັນນີ້ກະຢູ່ສາມຄົນແລ້ວ ເຈົ້າກະຕິໃນເຮືອນກັນເນາະ. ສາມແມ່ລູກ. ສາມ ແລ້ວກະມີນ້ອງຫຼ້າເພິ່ນມາຢູ່ນຳ ຫຼານເນາະ. ເອີ ຫຼານ ລູກອ້າຍມາຢູ່ນຳ ພໍໄດ້ໝູ່ກັນ. ລູກອ້າຍຜູ້ນີ້. ແມ່ນ ລູກອ້າຍ. ເປັນລູກຂອງອ້າຍເຈົ້າ. ລູກອ້າຍລູກນ້ອງກັນ. ກໍເປັນສາວໂຮງງານນະ ເອື້ອຍລາວ ຄັນຊິເວົ້າແລ້ວກໍມາເຮັດໂຮງງານຢາສູບ ພີ່ນ້ອງເອີຍເນາະ. ແມ່ນ. ເຮັດໂຮງງານຢາສູບ ໄປໆມາໆ ເຂົ້າກະ ບາງທີກໍດຶກດື່ນ ເພາະວ່າບ່າວລີມາມື້ແລກໆ ກໍເຫັນລາວ ນ້ອງເພິ່ນວ່າແມ່ເຮົາຍັງເຮັດວຽກຢູ່ ຍັງຢູ່ໂຮງງານພຸ້ນ ປະມານ 11 ຫຼືທ່ຽງຄືນລາວຊິມາວ່າຊັ້ນນະ. ບ່າວລີກໍ ປັດໂທ້ ກໍຄືວ່າເຮັດພິລຶກ ມັນຖືກກະ ແມ່ນ ເດິກ ກໍຕ້ອງໄດ້ຢູ່ເດິກ. ຕ້ອງໄດ້ຢູ່ ຕ້ອງໄດ້ຢູ່. ເພິ່ນເນາະ ເຮົາເປັນລູກນ້ອງເພິ່ນເດ້ຊັ້ນ ເຮັດຈັ່ງໃດ? ໂດຍ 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 ເພິ່ນວ່າຢູ່ເດິກ ເຮົາກໍໄດ້ຢູ່. ພີ່ນ້ອງເອີຍເນາະ ອັນຄູ່ມື້ນີ້ກະເອື້ອຍບໍ່ໄດ້ເປັນໜີ້ເປັນສິນຕິ ເບິດແລ້ວຕິຄອບຄົວ? ໃຊ້ກະຍັງ ສ່ວນໜ້ອຍກະຄ່ອຍໃຊ້ໄປຫັ້ນແຫຼະ ບ່າວລີ. ກໍຍັງບໍ່ໄດ້ຫຼາຍ. ຍັງບໍ່ຫຼາຍ ຍັງບໍ່ຫຼາຍ. ກໍມີແຕ່ອັນ ເວົ້າຍັງໄງກໍສູ້ໃຫ້ມັນລອດໄປແຕ່ລະມື້ໄປ. ເຂົ້ານ້ຳຊຸມເຈົ້າກໍຊື້ກິນແມ່ນບໍ່? ແມ່ນ ເຂົ້ານ້ຳກໍຊື້ກິນ. ບໍ່ໄດ້ເຮັດ ບໍ່ໄດ້ເຮັດນາ ໄຮ່ໃສ່ນາ. ບ່າວລີຟັງມາແລ້ວມັນກະຕ່ຳໃຈຢູ່ໃດ໋ພີ່ນ້ອງ ເພາະວ່າມັນຄ້າຍໆບ່າວລີກັບບ່າວຕຽງນີ້ແຫຼະ ແຕ່ວ່າພໍ່ບ່າວລີກັບບ່າວຕຽງກັບພໍ່ກໍຕາຍປະຄືກັນ ອຸບັດຕິເຫດແບບດຽວກັນ ແຕ່ວ່າຍັງໄຄ ແຕ່ວ່າເຮົາຫັ້ນເປັນຜູ້ຊາຍ ເປັນຜູ້ຊາຍ ເຮົາກໍຍັງວ່າກໍອົດທົນແດ່ ຖ້າຖາມວ່າກໍໃນບໍ່ກໍອ່ອນແອ ບໍ່ກໍອ່ອນແອຢູ່ເປັນບາງເທື່ອຫັ້ນນະ ແຕ່ມັນກໍແບບດຽວກັນເລີຍ ລູກແມ່ກໍມີລູກສອງຄົນ ຄືບ່າວລີກໍຄືກັນຫັ້ນແຫຼະ ມີກັບອ້າຍ ແຕ່ວ່າເປັນຜູ້ຊາຍເບິດສອງ ແຕ່ວ່າລາວນີ້ພັດຜູ້ຍິງເບິດສອງຫັ້ນນະ ມັນກະຂາດເສົາຫຼັກໄປແລ້ວ ມັນກະແບບໜຶ່ງຢູ່ຫັ້ນນະ. ລາວເອງກໍແບບຄູ່ມື້ນີ້ກໍຝືນສູ້ ຝືນສູ້ໄປ ສູ້ທັງນ້ຳຕາ ເອົ້າ ຄັນຊິເວົ້າກໍໄດ້ ກໍໄດ້. ສູ້ເພື່ອລູກເພື່ອເຕົ້ານີ້ແຫຼະ ເພິ່ນບໍ່ຢູ່ແລ້ວເດ້ຊະ. ແຕ່ວ່າຊ່ວງລາວຍັງກໍເຈົ້າກໍເຮັດ ເຈົ້າກໍເຮັດງານ ລາວກໍເຮັດງານ ຕ່າງຄົນຕ່າງ ຕ່າງຄົນຕ່າງໄປ ຄ່ຳມາແລ້ວກໍມາຫາກັນຢູ່ເຮືອນ. ແຕ່ວ່າມັນກໍຍັງແບບວ່າ ມັນກໍຍັງຄືວ່າມັນຍັງ ເຮົາຍັງມີທີ່ເພິ່ງແດ່ຫັ້ນແຫຼະ. ແມ່ນ ຍັງມີຜູ້ພໍ່ເນາະ. ແມ່ນໆ ເພິ່ນຊິວ່າ ຄັນວ່າ ມື້ນີ້ແມ່ບໍ່ໄດ້ໄປເນາະ ພໍ່ໄປຫາ ກໍຍັງໄຄໜ້ອຍໜຶ່ງຫັ້ນ. ໂດຍ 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 ບັດນີ້ພັດລາວຊິທໍ້ກໍບໍ່ໄດ້ແຫຼະ ບັດນີ້ພີ່ນ້ອງເອີຍເນາະ. ບໍ່ໄດ້ ສູ້ຢ່າງດຽວ. ຕ້ອງເຮັດຫັ້ນນະ. ຜູ້ນີ້ພັດຍັງບໍ່ທັນໄດ້ເຮັດຫຍັງ ຮຽນ ຍັງຮຽນຢູ່. ຮຽນຍັງບໍ່ຈົບ ຜູ້ນີ້ກໍໄດ້. ແຕ່ກ່ອນກະນ້ອງຜູ້ເອື້ອຍນະ ນ້ອງເບວ ອັນຜູ້ສາວແຟນພັດໄຊນະ ເພິ່ນກະເຮັດຢູ່ອຸທຸມພອນ ບ່າວລີກໍເຫັນຢູ່ ແລ້ວກະນ້ອງເພິ່ນກໍເປັນພະນັກງານຄືກັນແຫຼະ ນັ້ນກໍໄດ້ ແຕ່ວ່າພໍອັນເວລາຜ່ານໄປ ເພິ່ນກະເຫັນ ເພິ່ນກະລາອອກ ແລ້ວມາຖ່າຍຄລິບ ໄປຖ່າຍຄລິບນຳກັນ ແລ້ວກະໄດ້ຖາມຂ່າວກັນຢູ່ ບ່າວລີກໍໄດ້ນະ ແລ້ວພັດມາຮອດຄູ່ມື້ນີ້ກໍມາເຫັນຕາມມານີ້ແຫຼະ ຢູ່ໃນຄອບຄົວ ແລ້ວກໍຄືເຫັນນີ້ແຫຼະ. ພີ່ນ້ອງເອີຍເນາະ. ຍັງດີເທົ່າວ່າມີ ຍັງພໍໄດ້ມີເຮືອນຢູ່ເນາະ. ແມ່ນ ເນາະ ເພິ່ນເຮັດເຮືອນໃຫ້ໄດ້ຢູ່ ຍັງວ່າ ຖ້າວ່າເພິ່ນບໍ່ດີ້ນລົນຫາເຮັດເຮືອນເຮັດຊານໃຫ້ລູກຢູ່ ຈັກຊິໄປຢູ່ໃສແຫຼະ ບ່າວລີເອີຍ ຍັງວ່າ ຍັງໄຄແຕ່ວ່າເພິ່ນເຮັດເຮືອນໃຫ້ຢູ່ ບໍ່ແລ້ວກໍຢ່າມັນ ເຮົາກໍສູ້ຕໍ່ໄປ ຫາໄດ້ສ່ຳໃດເຮົາກໍເຮັດ ບັດນີ້ຫາ ເຮືອນກະບໍ່ໄດ້ແລ້ວ ຄືເຮົາເຫັນນີ້ແຫຼະພີ່ນ້ອງ ແຕ່ວ່າມັນກະຍັງຫຼົບແດດຫຼົບຝົນໄດ້ແດ່ ເອົາ ກໍຄືວ່າຫັ້ນແຫຼະ ດຽວເບິ່ງກະ ຄັນຊິເດກ້ອງໄປກະມັນຊິເປັນຄົນລະສີນະ ແມ່ນ ກະເບື້ອງແດ່ ສັງກະສີແດ່ ໂຕດຳໂຕຂາວ ແບບມັນ ຫຼາຍຟ້າຫຼາຍ ມັນຫຼາຍປີແລ້ວເນາະ. ແມ່ນ ເຮັດເຮືອນຫຼັງນີ້ນີ້ແຕ່ນາງເບວໄດ້ປະມານ 4-5 ປີ ນາງໂບຫາກະໄດ້ປີໜຶ່ງ ນາງໂບຍັງຍ່າງ ຍັງຍ່າງເລາະຫຼິ້ນເດ້ນາງໂບ 10 ປາຍປີແລ້ວ. ແມ່ນ ເຮືອນນີ້ກໍໄດ້ນຳພັກນຳແຮງລາວໄປເຈາະນ້ຳ ມື້ໃດຝົນຕົກແບບນີ້ບໍ່ໄດ້ໄປເຈາະນ້ຳ ລາວກໍໄປເຮັດງານກໍ່ສ້າງ ຮັບງານກໍ່ສ້າງນຳໝູ່ ລາວກໍບໍ່ໄດ້ຢູ່ລ້າໆໃດ໋ນະ ຄັນວ່າບົດງານກໍ່ສ້າງບໍ່ມີ ກໍໄປເຮັດເຟີນີເຈີນຳໝູ່ ໄດ້ພໍໄດ້ມາໃຫ້ລູກໃຫ້ເມຍຊື້ຢູ່ຊື້ກິນນະຊະ ຄັນບໍ່ໄດ້ຫຼາຍກໍໄດ້. ໂດຍ ໂດຍ. ເຮັດທຸກທາງວ່າຊັ້ນຊະ ເພື່ອລູກເພື່ອເມຍລາວກໍໄດ້ ຄືເຮືອນນີ້ໄປຫາເງິນ ໂອ້ ບ່ອນນີ້ໄດ້ 4-5 ລ້ານ ແລ້ວກະໄດ້ກະເບື້ອງ ລາວກໍໄປຊື້ວ່າຊັ້ນຊະ ໄດ້ບລັອກ 1000 ລາວກໍໄປຊື້ວ່າຊີ້ນະ ບ່າວລີ ເທື່ອເລັກເທື່ອນ້ອຍເນາະ. ແມ່ນ ເຮົາພັດບໍ່ມີເງິນກ້ອນຄືໝູ່ ແລ້ວເຮົາຫາໄປ ເຮົາໄດ້ບັດໂຮມ ແລ້ວໄປຊື້ເອົາຫັ້ນນະ ຄືວ່າ ໂອ້ຍເນາະ ຈຸບໂຕນີ້ເນາະ ແລ້ວກໍໄປຊື້ໄວ້ຫັ້ນນະ ບ່າວລີ ຊື້ມາປະໄວ້ ມັນພໍແລ້ວເພິ່ນກໍເຮັດບັດນີ້ຫັ້ນນະ. ຄຳສຸດທ້າຍເອື້ອຍຈື່ບໍ່ວ່າໄດ້ເວົ້າຫຍັງນຳລາວ? ຄຳສຸດທ້າຍ ເພາະວ່າຕາມຟັງເອື້ອຍເພິ່ນເວົ້ານີ້ ຫຼັງຈາກອຸບັດຕິເຫດນີ້ ບໍ່ມີໂອກາດໄດ້ເວົ້າກັນເລີຍເດ້. ຈື່ບໍ່? ມີແຕ່ໄຟມຸກຫັ້ນ ແລ້ວກະມີແຕ່ໄດ້ເອີ້ນເພິ່ນ ເວົ້າກັບເພິ່ນ ແບບວ່າໃຫ້ເຈົ້ານີ້ຕັ້ງໃຈໃຫ້ເຂັ້ມແຂງ ແລ້ວກະສູ້ໄປນຳກັນ ໄດ້ເວົ້ານຳກັນ ເວົ້າຢູ່ ແຕ່ວ່າລາວຫັ້ນຮັບຮູ້ ແຕ່ວ່າຢາກເວົ້າ ແຕ່ກໍໄດ້ແຕ່ນ້ຳຕາໄຫຼວ່າຊັ້ນຊະ. ກ່ອນທີ່ລາວຊິເກີດອຸບັດຕິເຫດນະ ເອື້ອຍເວົ້າຫຍັງ ຈື່ບໍ່? ເວົ້າຫຍັງນຳກັນ? ກ່ອນແຕ່ອຸບັດຕິເຫດບໍ່? ໂດຍ ມີແຕ່ ໂດຍ ຕື່ນເຊົ້າມາກໍເພິ່ນຄືອັນເວົ້າຫັ້ນແຫຼະວ່າ ເຈົ້າຊິໄປວຽກບໍ່? ວ່າຊີ້. ແມ່ນ ໝູ່ໂທມາ ໝູ່ໂທມາແລ້ວແຫຼະ ຮັບໂທລະສັບ ຮັບແລ້ວແຫຼະ ໝູ່ວ່າໄປເຈາະນ້ຳຢູ່ສະຫວັນເດີ ໄປແກ້ງານວ່າ. ໂດຍ. ແລ້ວຕອບໝູ່ວ່າ ໂອ້ຍ ວ່າ ຂໍອະນຸຍາດເດີ ກູບໍ່ໄປເດ້ ວ່າທາງອັນນັ້ນວ່າ ຊິຖ້າຢູ່ເຮືອນເດີ ເປັນທາງຜ່ານ ຊິນຸ່ງເຄື່ອງ ແລ້ວຊິຖ້າຢູ່ເຮືອນ ແລ້ວຂີ່ລົດແລ້ວມາສູ່ເອົາຢູ່ເຮືອນເດີ ຕອບໝູ່ວ່າຈັ່ງຊີ້ຫັ້ນນະ. ສັກພັກໜຶ່ງແລ້ວພັດຊິໄປວັດ ມື້ນັ້ນຖືກມື້ຈັງຫັນເດ້ ວັນທິດ ພັດຂີ່ລົດອອກໄປ ພັດລ້ຽວມາ ພັດເຫັນນຸ່ງເຄື່ອງ ຂີ່ລົດອອກມາ ອ້າວ ເຈົ້າຊິໄປໃສ? ວ່າຖາມເພິ່ນ. ອ້າວ ໝູ່ວ່າປ່ຽນໃຈວ່າ ຊິໄປທາງອັນແກ້ງກະເບົາ ກໍໄດ້ຂີ່ລົດໄປຫາເຂົາວ່າ. ເທົ່ານັ້ນແຫຼະ ຜົວເມຍໄດ້ເວົ້າກັນມື້ຊິເກີດອຸບັດຕິເຫດ ແລ້ວກະເມຍກໍໄປວັດ ເພິ່ນກໍໄປເຊໂນພຸ້ນ ໄປຂີ່ລົດນຳໝູ່ເພິ່ນຢູ່ພຸ້ນ. ສຸດທ້າຍໄດ້ເວົ້ານຳກັນເທົ່ານັ້ນ ຜົວກັບເມຍ ກໍເວົ້າກັນຕາມປົກກະຕິຫັ້ນແຫຼະ. ແມ່ນ ແລ້ວກໍບໍ່ມີໂອກາດໄດ້ເວົ້າເລີຍບັດນີ້ຫະ. ໄປໂຮງໝໍກໍເວົ້າບໍ່ໄດ້. ຄັນເຮົາເວົ້າໃສ່ຫູລາວ ລາວກໍມີແຕ່ໄຫ້ ເພາະວ່າເວົ້າບໍ່ໄດ້ເລີຍ. ເພິ່ນໃສ່ເຄື່ອງຊ່ວຍຫາຍໃຈຕະຫຼອດ. ຄັນວ່າຖອດກໍຄືວ່າໝົດ ວ່າຊັ້ນຊະ. ເຈົ້າຈື່ບໍ່ລະ ພໍ່ເວົ້າຫຍັງນຳ ໄດ້ເວົ້າຫຍັງນຳພໍ່ກ່ອນຄຳສຸດທ້າຍ? ມື້ລາວຊິເກີດເຫດກໍບໍ່ໄດ້ເວົ້າຫັ້ນນະ ເພາະວ່າລາວໄປວຽກແຕ່ເຊົ້າແດ່ ແຕ່ແບບກໍເວົ້າປົກກະຕິຫັ້ນນະ ມື້ຜ່ານມາກໍເວົ້າກັນປົກກະຕິ ກໍບໍ່ຄິດວ່າ ກໍມັນ ເຮົາບໍ່ໄດ້ຄິດວ່າມັນຊິມີຫຍັງແບບນີ້ເນາະ ມັນຊິເກີດແບບນີ້ຫັ້ນນະ ບ່າວລີ. ເຂົ້າໃຈຢູ່ ເຂົ້າໃຈຢູ່. ປົກກະຕິລະມາກໍ ລະບາງທີຄັນວ່າໝູ່ໂທໄປສັງສັນເນາະ ກໍປົກກະຕິຂອງເພິ່ນ. ໂດຍ ບາງເທື່ອກໍ 11 ໂມງມາ. ອັນນີ້ຄັນວ່າມາບໍ່ໄດ້ ໝູ່ກໍເອົາລົດໃຫຍ່ມາສົ່ງຫັ້ນນະ ແຕ່ລະມື້. ຄັນວ່າມາບໍ່ໄດ້ອີ່ຫຼີ ແລ້ວກໍນອນເຮືອນຍ່າ ເຮືອນຍ່າກໍຢູ່ເຊໂນເດ້ ໃກ້ໆກັນ ແລ້ວກໍບໍ່ໃຫ້ມາຫັ້ນນະ ເພິ່ນກໍນອນເຮືອນຍ່າວ່າຊີ້ນະ. ຂ້ອຍກໍບໍ່ໄດ້ຮ້າຍບໍ່ໄດ້ຫຍັງເພິ່ນດອກ ນອນກໍດີຄືກັນ. ຂ້ອຍວ່າມາເດິກມາດື່ນ ເຮົາຢ້ານນຳທາງ ກໍເຄີຍບອກເພິ່ນຢູ່. ຜ່ານມາເພິ່ນກໍບໍ່ແມ່ນວ່າເພິ່ນບໍ່ເຄີຍມາເຄີຍໄປຫັ້ນນະ ເຮົາກໍບໍ່ຮູ້ມັນຊິເປັນແບບນີ້ຫັ້ນນະ. ປົກກະຕິຫັ້ນມາ ບັດນີ້ບັດ 9 ໂມງ ເພາະວ່າເກີດອຸບັດຕິເຫດ ບໍ່ຮອດຮອດເຮືອນຊ້ຳ ວ່າຊັ້ນຊະ. ແຕ່ເອື້ອຍຫັ້ນພໍຮູ້ຢູ່ບໍ່ວ່າລາວແບບ ຕອນ ຕອນຍັງມີຊີວິດຢູ່ ລາວເປັນຫ່ວງ ລາວແບບ ລາວຄະນິງຫຍັງນຳ ລາວຄິດຫຍັງ? ລາວຄິດນຳນີ້ສ່ວນຫຼາຍລູກ ຄິດແຕ່ນຳລູກສອງຄົນນີ້ຫຼາຍກວ່າໝູ່. ຄິດແບບວ່າ ຄິດວ່າປະມານໃດແບບ ຄິດວ່າປະມານວ່າ ສົມມຸດວ່າບໍ່ຢູ່ເນາະ ໂດຍ ໂດຍ ບໍ່ມີເສົາຫຼັກຊະ ບໍ່ມີໃຜຢູ່ນຳຊະ ໂດຍ ຢ້ານເມຍນີ້ແບບວ່າເບິ່ງລູກບໍ່ກຸ້ມຫັ້ນນະ ວ່າຊັ້ນຊະ. ແມ່ນຢູ່ວ່າເມຍກໍເປັນຄົນບໍ່ຂີ້ຄ້ານ ລາວເວົ້າຈັ່ງຊີ້ຫັ້ນນະ ເປັນຄົນ ໂດຍ ດຸຢູ່ ແຕ່ວ່າຜູ້ຍິງຊິສ່ຳໃດຫັ້ນນະ ລາວຄິດແບບນັ້ນຫັ້ນນະ ລາວກໍເຄີຍເອີ່ຍຢູ່ຫັ້ນນະ. ຂ້ອຍວ່າ ໂອ້ຍ ບໍ່ເປັນຫ່ວງດອກ ບໍ່ເປັນຫຍັງດອກ ຂ້ອຍລະວ່າຊີ້ນະ ເຈົ້າກໍຊິເປັນຫຍັງ ຂ້ອຍກໍເລີຍເວົ້າຈັ່ງຊີ້ຫັ້ນນະ. ເຄີຍລົມກັນ ແຕ່ວ່າສິ່ງທີ່ມັນບໍ່ດີກໍບໍ່ຕ້ອງເວົ້າ ຂ້ອຍລະວ່າຈັ່ງຊີ້ຫັ້ນນະ. ຄັນໄປໂຮງຮ່ຳໂຮງຮຽນກໍໂທ ສ່ວນຫຼາຍກໍນຳລູກ. ເພິ່ນຢ້ານຜູ້ນີ້ຮຽນບໍ່ຈົບ. ແມ່ນ ຢ້ານຜູ້ນີ້ຮຽນບໍ່ຈົບ ຢາກໃຫ້ລູກນີ້ຮຽນຈົບ. ຄັນສົມມຸດວ່າເນາະ ລູກ ມື້ໜ້າມື້ໃນລູກບໍ່ໄດ້ໄປຮ່ຳໄປຮຽນ ສົມມຸດວ່າໄປຫາເຮັດວຽກເຮັດງານ ກໍຍັງດີວ່າ ເອີເນາະ ໄດ້ຈົບ ມ.7 ພໍໄດ້ເຮັດວຽກເຮັດງານຫັ້ນນະ. ຄູ່ມື້ນີ້ເຂົາກໍຈົບ ມ.7 ເຮົາຈັ່ງໄດ້ເຮັດວຽກ. ຄັນວ່າເຮັດວຽກກໍໄຄແດ່ກວ່າຜູ້ບໍ່ຈົບເນາະ ວ່າຊັ້ນຊະ ຄັນວ່າຫາເຮັດວຽກຫັ້ນນະ. ໂດຍ ເພິ່ນຄິດແນວນັ້ນ. ຫຼັກໆ ເພິ່ນເຄີຍເອີ່ຍຫັ້ນລະແມ່ນເພິ່ນມີໝູ່ເປັນທະຫານ ຢາກໃຫ້ລູກນີ້ເຂົ້າທະຫານຜູ້ນີ້ຫັ້ນນະ ແຕ່ກີ້ ແຕ່ເພິ່ນຍັງ ແຕ່ລູກຫັ້ນວ່າ ໂອ້ຍ ເຮົາບໍ່ມັກເດ້ພໍ່ ວ່າຈັ່ງຊີ້ຫັ້ນນະ. ກໍຢາກໃຫ້ຜູ້ນີ້ນະຮຽນທະຫານ. ແມ່ນ ແຕ່ລູກກໍວ່າ ໂອ້ຍ ເຮົາຢາກໄປຮຽນຕຳຫຼວດ ວ່າຈັ່ງຊີ້ ທຳອິດນະ. ບັດແລ້ວພໍ່ກໍຕາມໃຈລູກ ກໍແລ້ວແຕ່ ຮຽນຈົບກ່ອນຈັ່ງວ່າກັນ ເພິ່ນລະເວົ້າແນວນີ້ຫັ້ນນະ. ໃຫ້ມັນຈົບສາກ່ອນລູກເອີຍ ຄັນເວົ້າແນວນັ້ນກໍໄດ້. ແຕ່ຍັງໄຄວ່ານ້ອງເພິ່ນນີ້ກະກຳລັງເປັນສາວແລ້ວ ເປັນຫຍັງກໍຍັງໄຄແດ່ ຍັງໄຄແດ່ ແຕ່ຕອນນີ້ເລີຍ ໄຄແຕ່ວ່າເພິ່ນລ້ຽງລູກໃຫ້ເຮົາ ເພິ່ນໃຫຍ່ແລ້ວເນາະ. ແມ່ນ ຄັນວ່າຊິຍັງສ່ຳລູກເອື້ອຍລາວນີ້ກໍ ມັນກໍຊິອີກແບບໜຶ່ງ ແຮ່ງລຳບາກເຂົ້າໄປອີກແດ່. ລຳບາກ ສ່ຳນ້ອງ ນ້ອງຍັງນ້ຳຄິງ ເຮົາປະກໍບໍ່ໄດ້ເດ້ບັດນີ້. ເຮົາຕ້ອງໄດ້ດູແລແມ່ນບໍ່ ຄັນຍັງນ້ອຍ. ອັນນີ້ໃຫຍ່ນີ້ແຫຼະ ເອີ ເຮົາ ອັນນີ້ຍັງວ່າເອື້ອຍໄປເຮັດງານກະ ເພິ່ນກໍຢູ່ຂອງເພິ່ນ ເພິ່ນໃຫຍ່ແລ້ວນະ ຄວາມໝາຍວ່ານະ ຫາກິນຫາຢາກກະໄດ້ແລ້ວຫັ້ນນະ. ເຈົ້າກໍດີ້ນລົນມາແຕ່ເປັນສາວ ແມ່ນ ບໍ່ໄດ້ຢູ່ ແມ່ນ ບໍ່ໄດ້ຢູ່ຊື່ໆ. ຖືວ່າວຽກໂຮງງານໂຮງເລື່ອຍນີ້ໄດ້ເຮັດໝົດ ເຮັດມາເບິດ ເຮັດທຸກຢ່າງ. ຢູ່ນຳກັນຈັກປີ ຢູ່ກັບລາວມາ? ພໍດີ 22 ປີ. ຈື່ຄັກອີ່ຫຼີ 22 ປີ. ເພິ່ນ ຂໍໂທດ ເພິ່ນຄົນບ້ານໃດ? ເພິ່ນຄົນອັນເຊໂນນີ້ ຢູ່ຄຸ້ມ 1 ນີ້ ຢູ່ໃກ້ໆນີ້. ເຈົ້າ. ອັນນີ້ບ້ານທາງເອື້ອຍອັນນີ້. ແມ່ນ ບ້ານເຈົ້າ. ແຕ່ວ່າບໍ່ແມ່ນບ້ານເກີດແທ້ເດ້ ບ້ານເກີດເມືອງນອນແທ້ແຫຼະ ຢູ່ຊຽງຂວາງ ຄົນຊຽງຂວາງພຸ້ນແຫຼະ. ໂອ້ ໂອ້ ແມ່ນແລ້ວ ແມ່ຕູ້ເວົ້າມື້ນັ້ນເນາະ. ແມ່ນ ແລ້ວແມ່ຕູ້ວ່າລາວວ່າລາວຍ້າຍມາແຕ່ຊຽງຂວາງພຸ້ນ ເວົ້ານຳຢູ່ມື້ນັ້ນ ກໍມາຢູ່ພີ້ແຫຼະ. ກໍມີແຕ່ອົດທົນຫັ້ນແຫຼະເນາະ ເອີ ທຸກມື້ນີ້ກໍໄດ້ ອົດທົນສູ້ໄປນີ້ແຫຼະ ສູ້ໄປກະໄປດີຊະ ເຮົາຜູ້ຢູ່ກະສູ້ຕໍ່ໄປ ບໍ່ເປັນຫຍັງ. ເພິ່ນໄປແລ້ວ ຮອດມື້ເພິ່ນແລ້ວ ບໍ່ຈັກແນວຊິວ່າແລ້ວ ບໍ່ລີ. ແມ່ນ ແມ່ນ. ເອີ ມັນຮອດມື້ໃຜມື້ມັນ ຈັກຊິເຮັດຈັ່ງໃດ. ຄິດຮອດເຮົາກະໄປທຳບຸນຫາເພິ່ນເທົ່ານັ້ນແຫຼະ. ມື້ເຊົ້ານີ້ກໍພານ້ອງໂບໄປໃສ່ບາດ ໄປເຮັດພາເຂົ້າຫາເພິ່ນມື້ເຊົ້າ. ຈັກແນວຊິວ່າ ພຸດ ຕອນຮຽນຮອດ ເຈົ້າຮຽນຮອດໃສລະຕອນ? ຍັງອີກປີໜຶ່ງຊັ້ນເນາະ ຄັນຊິວ່າ ກໍອີກປີດຽວ. ເອີ ກໍບໍ່ນັ້ນປານໃດຕິ. ເອີ ເພາະຄວາມຕັ້ງໃຈຂອງລາວໄວ້ອີ່ຫຼີກໍມີແຕ່ວ່າ ໃຫ້ຜູ້ນີ້ຮຽນຈົບ ມ.7 ລະໄຄແດ່. ແມ່ນ. ຢາກໃຫ້ຢ່າງໜ້ອຍກໍໃຫ້ຈົບ ມ.7 ຫັ້ນນະ. ແມ່ນໆ. ຖ້າວ່າຈົບ ມ.7 ໄປແລ້ວເນາະ ລູກບໍ່ໄດ້ໄປຮ່ຳໄປຮຽນ ກະລາວຢາກເຮັດຮ້ານໃຫ້ລູກຄ້າຂາຍວ່າຊັ້ນຊະ ເພິ່ນ ຄວາມຄິດເພິ່ນ ເວົ້າກັບເມຍຢູ່. ເອີ ກໍໄດ້ ເຮົາວ່າຊິເປັນຫຍັງກໍເຮັດໃຫ້ລູກໃຫ້ເຕົ້າ ເຮົາວ່າຫາເງິນໄດ້ຕື່ມ ເຮົາກໍມ້າງເຮັດໃໝ່ ແລ້ວກໍເວົ້າກັບເພິ່ນຫັ້ນນະ. ເຮົາຜູ້ເຖົ້າແລ້ວ ເຮົາກໍອອກໄປຢູ່ສວນ ພໍໄດ້ລ້ຽງເປັດລ້ຽງໄກ່ ວ່າເວົ້າກັບເພິ່ນ. ໂດຍ ໂດຍ. ຄວາມຝັນບໍ່ເປັນຈິງຈັກຢ່າງ ບ່າວລີເອີຍ ພັງທະລາຍໝົດ. ທີ່ໄດ້ເວົ້າກັນກັບເພິ່ນມາ ເພິ່ນກໍຕັ້ງໃຈ ເຮົາກໍຕັ້ງໃຈ ສຸດທ້າຍເພິ່ນກໍສານຝັນບໍ່ຈົບ ວ່າຊັ້ນຊະ. ມັນບໍ່ຈັກແນວເວົ້າເລີຍ ບ່າວລີ ກໍເພາະວ່າແບບມັນເປັນຄວາມຮູ້ສຶກທີ່ມັນສຸດທີ່ຈະທໍລະມານນະ ເປັນທໍລະມານອີ່ຫຼີ ແບບວ່າ ແຕ່ບໍ່ຮູ້ຊິວ່າແນວໃດ ຄືເລື່ອງແບບນີ້ມັນບໍ່ມີໃຜຢາກໃຫ້ມັນເກີດ ແຕ່ວ່າມັນກະທັນຫັນໂພດນະ ອີ່ຫຍັງນະ ແບບຈັກຊິວ່າແນວໃດ ເກີດຂຶ້ນແບບປຸບປັບເລີຍນະ. ຕັ້ງໂຕບໍ່ທັນເລີຍນະ. ຕັ້ງໂຕບໍ່ທັນ ເຂົ້າໃຈຢູ່. ວ່າເຮົາຟັງເຈົ້າເລົ່າມານີ້ກໍຮູ້ແລ້ວ ວ່າມັນຄ້າຍໆກັນ ແບບດຽວກັນນະ ນີ້ເນາະ. ແລ້ວກະຜູ້ພໍ່ກໍບໍ່ມີໂອກາດໄດ້ເວົ້ານຳເລີຍ ຫຼັງຈາກຫັ້ນແລ້ວກະສະຫຼົບຍາວເລີຍນະ. ບໍ່ເນາະ ຄັນວ່າໄດ້ເວົ້ານຳກັນຈັກຄຳສອງຄຳກໍດີໃຈເດ້ເນາະ. ໂດຍ ໂດຍ ໂດຍ. ເຮົາກໍຊິດີໃຈ ລາວກໍຊິດີໃຈຫັ້ນນະ ບໍ່ມີໂອກາດໄດ້ເວົ້າເລີຍຈັກບາດເລີຍຫັ້ນນະ. ເຄື່ອງຫາຍໃຈກໍຖອດບໍ່ໄດ້ ສຸດແຕ່ຢາກເວົ້າກັບລູກກັບເມຍ ໄດ້ແຕ່ນ້ຳຕາໄຫຼ. ກໍມີແຕ່ຢູ່ໄປນີ້ແຫຼະ ຊຸມເຈົ້າກໍໄດ້ເນາະ. ບັດນີ້ມີແຕ່ ແມ່ນ ດຳລົງຊີວິດຕໍ່ໄປນະ ພີ່ນ້ອງເອີຍ ສູ້ຕໍ່ໄປ. ເປັນສາວໂຮງງານ ເອີ້ນລາວກໍໄດ້. ໃຈເຈົ້າອີ່ຫຼີ ນ້ອງໂບ ເຈົ້າຈະຮຽນຮອດໃສລະ ໄປແບບໃດ? ຮຽນຮອດ ກໍຢາກໃຫ້ມັນຈົບພຸ້ນແຫຼະ. ຈົບອີ່ຫຼີນະ ຮອດໃສກໍຈະຈົບ ກໍ ມ.7 ນີ້ແມ່ນບໍ່? ແມ່ນ. ແລ້ວໄດ້ຍິນເອື້ອຍລາວເວົ້າວ່າເຈົ້າຢາກເປັນຕຳຫຼວດບໍ່? ໃນໃຈເຈົ້າໄດ້ ຮຽນນະ ກໍຢາກຮຽນ ເບິ່ງໄປກ່ອນນີ້ແຫຼະ ຮຽນຈົບກ່ອນນີ້ແຫຼະ. ແຕ່ວ່າຄັນເວົ້າເລື່ອງຮຽນຕຳຫຼວດນີ້ ມັນກະ ປະໂທ້ ຍາກເຕີບເດ້ເນາະ. ກຳລັງຊັບເຮົາມັນຫຼາຍ ຄັນວ່າເນາະ ເຮົາຄວາມຝັນເຮົາຢາກຮຽນຢູ່ ແຕ່ວ່າມັນບໍ່ໄດ້ ເຮົາກະບໍ່ເປັນຫຍັງ ເຮົາກະຫາທາງໃໝ່ເອົາ. ເອົາແນວນີ້ເອົາແຫຼະ. ກໍໄດ້ຍິນ ບີບອກເວົ້າວ່າກໍພໍຍາກເຕີບຢູ່ເດ້ພີ່ນ້ອງເອີຍ ການທີ່ສອບຕຳຫຼວດນີ້ກໍໃຊ້ເງິນຫຼາຍ ໜັກເຕີບຢູ່ ແລ້ວກໍບໍ່ແມ່ນວ່າໃຜຊິເປັນໄດ້ງ່າຍໆຫັ້ນນະ. ແມ່ນໆໆ ເວົ້າແນວນັ້ນຊະ. ແຕ່ວ່າຄວາມຝັນເນາະ ໃຜກໍຢາກເປັນພະນັກງານວ່າຊັ້ນຊະ. ເວົ້າເລື່ອງຄວາມມັກ ແມ່ນ ສ່ວນໂຕ ແມ່ນ ເວົ້າເລື່ອງຄວາມມັກ ພີ່ນ້ອງເອີຍ. ແຕ່ວ່າເຄີຍຄຸຍນຳນ້ອງເພິ່ນຄ່າວໆແລ້ວ ຖ້າບໍ່ໄດ້ເປັນຕຳຫຼວດອີ່ຫຼີນະ ຢາກໄດ້ຮ້ານໃໝ່ເນາະ ຢາກວ່າ ແມ່ນໆ ຢາກສ້ອມຮ້ານໂຕນີ້ໃໝ່. ເພິ່ນເຄີຍເວົ້ານຳແມ່ຢູ່ ແລ້ວກະຢາກຂາຍເຄື່ອງນະ ເພາະວ່າເຮືອນນ້ອງເພິ່ນກະມັນແປະທາງ ມັນກະເໝາະຢູ່ພີ່ນ້ອງ ເຮັດຫຍັງກະແປະທາງຢາງເລີຍເດ້ ຄ້າຂາຍຫງາຍມືຫຍັງກະໄດ້. ແຕ່ວ່າຊິຂາຍໄດ້ບໍ່ໄດ້ນັ້ນກະ ມັນກະສຸດແລ້ວແຕ່ຊຳບ້ານເຮົາຫັ້ນແຫຼະ. ຊຳບ້ານເຮົານີ້ແຫຼະ ພໍມີແນວເຮັດນະ ເອົາ ເວົ້າງ່າຍໆກໍໄດ້ ເຮົາບໍ່ຢູ່ລ້າໆ. ໂດຍ ໂດຍ ຫຼືວ່ານ້ອງເພິ່ນຊິໄປສະໝັກງານທາງໃດ ມັນກະໂອເຄຢູ່ ເພາະວ່າເພິ່ນຮຽນໄດ້ຫຼາຍເຕີບແລ້ວເດ້ ຮອດ ມ.6 ມ.7 ແລ້ວເດ້ ພີ່ນ້ອງເອີຍເນາະ. ເອົາ ກະຊິປະມານນີ້ແຫຼະ ເລື່ອງລາວຄ່າວໆ ທາງເອື້ອຍລາວກະມີແຕ່ບ່າວລີມາຖາມຕື່ມ ເພາະວ່າຍັງບໍ່ທັນເຄີຍໄດ້ລົມນຳລາວແບບຈິງຈັງ. ນີ້ລາວກະເລົ່າມາຄ່າວໆດອກ ລາວເລົ່າມາຄ່າວໆ ແລ້ວກະຈິງໆກະນັ່ງ ລາວນັ່ງເລົ່າໃຫ້ຟັງເຫິງເຕີບແລ້ວແຫຼະ ກະເລີຍວ່າມາອັດຄລິບ ແລ້ວກະໃຫ້ພີ່ໃຫ້ນ້ອງຟັງນຳກັນນະ ວ່າເພິ່ນ ການເປັນຢູ່ເພິ່ນເປັນແນວໃດ ຈັ່ງໃດຫັ້ນນະ. ລາວເອງນີ້ກະເຮັດງານ ມື້ອື່ນນີ້ກະໄປເນາະ. ແມ່ນ ມື້ນີ້ໄປຕອນແລງ 3 ໂມງເຄິ່ງ ໄປວຽກກະ 11 ໂມງກາງຄືນພຸ້ນແຫຼະ 11 ໂມງເຄິ່ງຈຶ່ງໄດ້ມາຮອດເຮືອນ. ໂອ້ ເຮົາເລືອກບໍ່ໄດ້ ເພິ່ນຕັ້ງ ແມ່ນ ເພາະວ່າເພິ່ນປ່ຽນເປັນຄົນລະອາທິດເດ້. ຄືມື້ວັນຈັນນີ້ແມ່ນ້ອງໃບເຕີຍໄປຕອນເຊົ້າ. ແມ່ໃບເຕີຍກໍ ເຮັດນຳກັນ. ແມ່ນ ອໍ ແຕ່ຢູ່ຄົນລະກະກັບແມ່ໃບເຕີຍ. ແມ່ໃບເຕີຍນີ້ກະເປັນເອື້ອຍໃພ້ວ່າຊັ້ນຊະ. ໂດຍ ໂດຍ ໂດຍ. ເພິ່ນເຮັດ ເພິ່ນຖືກຕອນເຊົ້າ ແລ້ວຂ້ອຍລະ ເຈົ້າຕອນແລງ. ລາວເລີກ 3 ໂມງເຄິ່ງ ຖືວ່າຂ້ອຍໄປປ່ຽນລາວ. ໄປປ່ຽນລາວ ຊຸມລາວອອກມາ ຊຸມຂ້ອຍກໍໄປຮອດ 11 ໂມງເຄິ່ງຈຶ່ງໄດ້ມາບັດນີ້. ໂດຍ ໂດຍ ໂດຍ. ໂອ້ ເປັນແນວນັ້ນ. ທຸກອາທິດຕ້ອງສະຫຼັບກັນ ຈົນປິດໃບຢາພຸ້ນແຫຼະ ຈົນຈັ່ງໄດ້ພັກວ່າຊັ້ນຊະ. ບັດອັນຜູ້ລາວ ອັນວ່າໄດ້ຜົວຄົນຍະໂສນີ້ ພັດລາວໄປໂຮງງານນິຄອນນີ້. ແມ່ນ. ເປັນ ມີແຕ່ຜູ້ເປັນໂຮງງານ ເປັນສາວໂຮງງານເບິດເລີຍນະ ວ່າແລ້ວກໍໄດ້. ໃຜກໍສູ້ພໍໃຜພໍມັນ. ກໍດີ້ນລົນໄປຄົນລະແບບ ຄົນລະອັນນັ້ນກັນ. ຜູ້ນີ້ລາວກໍພໍແລ້ວຢູ່ ອັນນີ້ກໍບໍ່ມີ ລ້ຽງລູກນ້ອຍ ນີ້ກໍໄດ້. ລ້ຽງລູກຜູ້ດຽວ. ໃຄແຕ່ວ່າມີແມ່ມີເອື້ອຍຢູ່ນຳນີ້ແຫຼະ. ນ້ອງເຈົ້າບໍ່? ແມ່ນ ນ້ອງສາວຫຼ້າ. ນ້ອງແທ້ໆເລີຍນີ້ກໍໄດ້ເນາະ. ນ້ອງແທ້ໆຂອງອີຄິງ. ນ້ອງສາວຫຼ້າ. ຜູ້ພັດໄຊຊື້ລົດໃໝ່ໃຫ້ຫັ້ນນະ ພີ່ນ້ອງເນາະ. ເອື້ອຍລາວຈັກຊື່ຫຍັງເກາະ ເຮົາ ຊື່ໜິງ. ຊື່ໜິງ ເອື້ອຍໜິງບໍ? ແມ່ນ ໜິງ ເອື້ອຍໜິງ. ເອົາ ແນວໃດກໍສູ້ໆເດີເອື້ອຍເດີ. ເຈົ້າ. ເດີນ້ອງເດີ. ຂອບໃຈ ຂອບໃຈບ່າວລີ. ທາງບ່າວລີກະມາຢ້ຽມຢາມ ກະຫາກະມາຊ່ວງໜຶ່ງນີ້ແຫຼະ ກະມາໄດ້ມາຮູ້ຈັກກັບຄອບຄົວລາວ ກະຊ່ວງຊື້ລົດມາໃຫ້ພັດໄຊກັບນ້ອງເບວຫັ້ນແຫຼະ ແລ້ວກະຕາມມາເບິ່ງເຮືອນເພິ່ນມື້ນັ້ນ ມາມອບເງິນໃຫ້ ແລ້ວກະໄດ້ມາຮູ້ຈັກກັບອັນຄອບຄົວລາວ ແລ້ວກະຄືເຫັນ ຄືໄດ້ຮູ້ນຳກັນນີ້ແຫຼະພີ່ນ້ອງ ເລື່ອງລາວລາວກະໄດ້ ກະຫາເຊົ້າກິນຄ່ຳວ່າຊັ້ນຊະ. ຖາມວ່າລຳບາກສຸດບໍ່ ກະບໍ່ເຖິງຂະໜາດນັ້ນ. ຖາມວ່າມັນຮັ່ງມີບໍ່ ກະບໍ່ນະ. ຕ້ອງດີ້ນລົນຈັ່ງຢູ່ໄດ້ ເວົ້າງ່າຍໆ ຖ້າບໍ່ດີ້ນລົນລະຢູ່ບໍ່ໄດ້. ຈິງໆນີ້ໃຈລາວນີ້ມັນບໍ່ຢາກໄຫວລະ ຕາມຄຸຍນຳເອື້ອຍລາວ ແບບວ່າມັນຜູ້ເປັນພໍ່ນີ້ຫາກະຈາກໄປນະ ຖ້າເຮົາບໍ່ເຂັ້ມແຂງນະ ມັນແຮ່ງຊິພາລູກເຕົ້າມັນອ່ອນແອໄປເບິດເນາະເອື້ອຍເນາະ. ແມ່ນໆ. ແຮ່ງຊິພາກັນນອນໄຫ້ຢູ່ ມັນແຮ່ງບໍ່ໄຫວນະພີ່ນ້ອງເອີຍ. ຊີວິດມັນຕ້ອງດີ້ນລົນນະ ຈັກຊິວ່າຈັ່ງໃດ. ໃຈນີ້ມັນບໍ່ຢາກໄປລະ ມັນເມື່ອຍເນາະ ມັນທໍ້ ມັນຢາກ ມັນທໍ້ ຄືຮູ້ແຫຼະ ພີ່ນ້ອງນຶກພາບກໍອອກຢູ່ດອກພີ່ນ້ອງ. ແຕ່ວ່າຄືລາວເລົ່າໃຫ້ຟັງຫັ້ນແຫຼະ ບາງມື້ກໍໄປໂຮງງານພ້ອມນ້ຳຕາ ເຮັດງານພ້ອມນ້ຳຕາ ເຮັດນ້ຳຕາໄຫຼໄປນຳນະ. ມັນຕ້ອງເຮັດນະ ຄັນບໍ່ເຮັດເຮົາກໍຢູ່ບໍ່ໄດ້. ບໍ່ຈັກແນວຊິເວົ້າ. ໄປ ປິດກ້ອງໃຫ້ອ້າຍແດ່ ຢູ່ດີມີແຮງເດີພີ່ນ້ອງເດີ. ສະບາຍດີ. ສະບາຍດີ.